ປຸງແລ້ວ. ເອົ້າ ໄດ້ ກໍໄດ້. ສະບາຍດີ ກ້ອຍປາ ກ້ອຍປາພີ່ນ້ອງ. ໂອ້ ໃສ່ເລີຍ. ເຮັດຈັ່ງໃດ ເຮັດຫຍັງນີ້? ກ້ອຍປາ ກ້ອຍປາເນາະ. ກຳລັງກ້ອຍປາ ກຳລັງປຸງໃສ່ຂອງແລ້ວ. ບໍ່ມີຫຍັງຊັບຊ້ອນດອກ ກ້ອຍປາກັບຊອຍປາເນາະ ແລ້ວກໍໃບມະກູດ ສູດບ່າວອາມເດີພີ່ນ້ອງເດີ. ໃສ່ບີບມະນາວ ຄັ້ນມະນາວ ກໍມີແຕ່ໃສ່ຂອງປຸງ. ລອງແປັບໜຶ່ງນະ ໃສ່ເລີຍ. ບ່າວອາມຂາດບໍ່ໄດ້ເດ້ພີ່ນ້ອງ ຕຳຂ່າ ຕຳຂ່າກັບຕະໄຄພີ່ນ້ອງ. ສູດບ່າວອາມ ຄົນອື່ນບໍ່ຮູ້ເດ້ ຄົນອື່ນເຂົາເຮັດວິທີໃດ ແຕ່ສູດບ່າວອາມຕ້ອງໃສ່ຂ່າກັບຕະໄຄ ຊອຍອ່ອນໆ ເອົາມາຕຳກັນ ໃສ່ລົງໄປແລ້ວກໍ ນີ້ພີ່ນ້ອງ ຕົ້ນຫອມ ແລ້ວກໍມີກະທຽມ ມາຊອຍກະທຽມນຳພີ່ນ້ອງ. ມີກະທຽມເດີພີ່ນ້ອງເດີ ມີກະທຽມນຳ ຕົ້ນຫອມ ຜັກຊີ ອັນນີ້ເອົາໄວ້ໜ້ອຍໜຶ່ງ ເອົາໄວ້ໃສ່ຕົ້ມພີ່ນ້ອງ. ພີ່ນ້ອງ ມີຕົ້ມນຳເດ້ ອັນນີ້ໄວ້ໃສ່ຕົ້ມ. ຕົ້ມບໍ່ແມ່ນສຸກເນາະ? ສຸກແລ້ວ ເພິ່ນເອົາຕັກ ຕົງນີ້ແຫຼະ. ຖາມເບິ່ງນຳຫົວນີ້ວ່າມັນຄືຊິຈາງ ລອງຊີມເບິ່ງ ລອງເປັນ ເປັນຈັ່ງໃດ? ລອງຊີມເບິ່ງ ເອົາເລີຍນີ້. ຂາດ ຮະ ໂອເຄບໍ່? ໂອເຄ ປິດຄລິບເລີຍ ບໍ່? ສ່ຳນີ້ເນາະພີ່ນ້ອງເນາະ ອັນນີ້ສູດກ້ອຍປາ ຈະຊິເບິ່ງຂັ້ນຕອນຕໍ່ໄປຕອນກິນເດີພີ່ນ້ອງເດີ. ສ່ຳນີ້ເດີພີ່ນ້ອງ ໄປ. ສະບາຍດີພີ່ນ້ອງ ສະບາຍດີ. ມາກິນ ມາເຫັນຕອນກິນເນາະພີ່ນ້ອງເນາະ. ກ້ອຍປາພີ່ນ້ອງ ນີ້ຕົ້ມປາ ກ້ອຍປາ FC ກໍເບິ່ງເນາະ. ນີ້ ຜັກກັບກໍບໍ່ມີນີ້ ໃບມະກອກ ແລ້ວຜັກກາດພີ່ນ້ອງ ບໍ່ມີຫຍັງຫຼາຍພີ່ນ້ອງ ສ່ຳນີ້ກໍຫຼາຍຢູ່. ມາ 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 ໃສ່ເຂົ້າ ໜຽວ ນ້ອງມາພີ່ນ້ອງ ເຂົ້າໜຽວ ເຂົ້າໜຽວຮ້ອນພີ່ນ້ອງ. ນີ້ນ້ອງຊາຍມາແຕ່ພຸ້ນ ນີ້ ເຂົ້າໜຽວພີ່ນ້ອງເອີຍ ເພິ່ນມາຢາມ ເຂົ້າໜຽວຮ້ອນໆ. ຕັ້ງໄວ້ນະ ຕັ້ງໄວ້ເນາະ ນີ້ເນາະ. ຕັ້ງນີ້ກໍໄດ້ ເປັນຫຍັງ. ເອົາເນາະ ເອົາເດີ ມາເດີພີ່ນ້ອງ ມາເດີພີ່ນ້ອງເນາະ ຈວດເລີຍເດີພີ່ນ້ອງເດີ. ຜັກກະຫຼັງເລີຍນະ. ລວກ ແຊບ. ຄືເຂົາກຳລັງເລີກງາມນະ ເນາະ. ບໍ່ມີຜັກດິບເນາະ. ມາພີ່ນ້ອງ ມາກິນກ້ອຍປານິນພີ່ນ້ອງເອີຍ ແຊບ. ມັນຂາດຫຍັງ ສົມ ຂາດຫຍັງ? ກ້ອຍມັນຂາດຫຍັງ ພໍດີບໍ່? ກ້ອຍບໍ່? ແຊບ ໂອເຄ. ຂາດສົ້ມບໍ່ ຫຼືຂາດຫຍັງ? ມາ ອັນນີ້ຜັກຫຍັງເອີ້ນ? ລືມລະ ຜັກຫຍັງເອີ້ນ? ໃບມະກອກ ໃບມະກອກບໍ່? ນີ້ ນີ້ໃຫ້ມັນສົ້ມ ບໍ່? ໃຫ້ພີ່ນ້ອງມາເບິ່ງເບິ່ງ ແຈ່ວສົ້ມ ແຈ່ວສົ້ມພີ່ນ້ອງ. ຕັ້ງນີ້ບໍ່? ບໍ່ ມີໝ່ອງໄວ້ເນາະ. ບໍ່ມີໝ່ອງໄວ້ ເນາະ ມັນເຕັມແລ້ວ. ຄຸຍຫຼາຍໆ ຄຳໃຫຍ່ໂລດ ຄຸຍແລ້ວຄຳໃຫຍ່ໆໂລດພີ່ນ້ອງເອີຍ. ເອົາ ໄປ FC ໄປ FC ທາງຫຼັງກິນເຂົ້າກິນນ້ຳແລ້ວບໍ່? ໄດ້ຫຍັງກິນເດ້ພີ່ນ້ອງເນາະ ພີ່ນ້ອງເນາະ. ງານຫຼາຍ. ເຈົ້າແມ່ນຫຼາຍບໍ່? ຫຼາຍ ຊ່ວງນີ້ໂອ້ຍຫຼາຍ ເພາະມັນໃກ້ສົງການແລ້ວ. ເບກຖາມວ່າງານຫຼາຍບໍ່? ຫຼາຍ ຫຼາຍ ຊ່ວງນີ້ຫຼາຍ ຫຼາຍ ຫຼາຍເນາະ ເລັກ ເລັກງານ ງານນະ ໂອ້ຍ ເລັກ ຖາມວ່າຕອນນີ້ຍັງຫຼາຍ ຫຼາຍ. ແຊບພີ່ນ້ອງ ແຕ່ລະເທື່ອເຫັນແຕ່ບ່າວອາມນະພີ່ນ້ອງເນາະ ມື້ນີ້ນ້ອງຊາຍມາຫຼິ້ນນຳພີ່ນ້ອງ ເລີຍກ້ອຍປາອີກ. ເອົາຄຳໃຫຍ່ໆໃຫ້ FC ເຂົາເບິ່ງບ້າງ. ໃບມະກອງກິນກັບກ້ອຍປາມັນກໍເຂົ້າກັນເນາະ ປ່ຽວ. ນີ້ພີ່ນ້ອງ ບໍ່ມີຊີວິດ. ກິນກ່ອນ. ກິນ. ຕົ້ມແຊບ ສູດຈະເດັດຄັກຢູ່ ສົດນ້ຳຫອມ. ກ້ອຍສຸດຍອດ. ບໍ່ຫຍ້ອງກັນຢູ່ນີ້ ບໍ່ຫຍ້ອງຢູ່ ແຊບ. ຈັກແລ້ວ ຢ້ານເວລາຫິວເຂົ້າເນາະ ແຕ່ວ່າແຊບ. ແຊບ ແຊບເນາະ. ແຫ້ງນີ້ກິນແນວໃດກໍບໍ່ເຜັດເນາະ ມັນບໍ່ໂຕອີກ. ຝາກກົດໄລກົດແຊເດີພີ່ນ້ອງເດີ ຝາກກົດຕິດຕາມໃຫ້ບ່າວອາມແດ່ເດີ ຢາກກົດດິສໄລບ່າວອາມເດີ ຊິດົນບ່າວອາມແດ່ ກົດຕິດຕາມແລ້ວກົດຕິດຕາມເລີຍເດີ ຝາກເດີພີ່ນ້ອງເດີ. ສະຫວັດດີ FC ນະ ຂອບຄຸນ. ເນາະ ຄ່ອຍຈົບຄລິບ. ໂອ້ ເຈັບມັນຍາກ FC ເນາະ. ບາຍພີ່ນ້ອງ ເຈີກັນໃໝ່ເນາະ ບາຍບາຍ.